ຍໜຸ່ມລາວຖືກຈັບຢູ່ໄທພ້ອມຂອງກາງຢາເສບຕິດ ປະເພດເຄຕາມີນ ແຮັບປີວໍເຕີ ໃນຊອງກາເຟ ແລະ ກລູຕາ. ວັນທີ 16 ມິຖຸນາ 2026 ເຈົ້າໜ້າທີ່ ສນ ວັງທອງຫຼາງ ໄດ້ຈັບກຸມຕົວທ້າວ ບຸນເຕັມ ສະຫງວນນາມສະກຸນ ອາຍຸ 22 ປີ ສັນຊາດລາວ ພ້ອມຂອງກາງຢາເສບຕິດຈຳນວນຫຼາຍ. ພັນຕຳຫຼວດເອກ ເຈດສະດາ ກ່າວວ່າ ເຈົ້າໜ້າທີ່ຕຳຫຼວດ ສນ ວັງທອງຫຼາງ ໄດ້ນຳກຳລັງອອກກວດກາພື້ນທີ່ ແລະ ໄດ້ພົບເຫັນບຸກຄົນຕ້ອງສົງໄສ ມີທ່າທາງຜິດປົກກະຕິ ຢູ່ບໍລິເວນຕໍ່ໜ້າຮ້ານສະດວກຊື້ພາຍໃນຊອຍລາດພ້າວ 114 ຈຶ່ງສະແດງຕົວເຂົ້າກວດຄົ້ນ. ຈາກການກວດຄົ້ນພົບຢາເສບຕິດຈຳນວນຫຼາຍ, ໂດຍເຈົ້າໜ້າທີ່ຕຳຫຼວດໄດ້ຍຶດຂອງກາງຫຼາຍລາຍການ, ລວມນ້ຳໜັກເຄຕາມີນທັງໝົດ ລວມຖົງ ແມ່ນ 1,150 ກຣາມ, ເຄື່ອງດື່ມຊະນິດຝຸ່ນຊົງດື່ມ ລະບຸໜ້າຊອງ Coffee House ສ່ວນປະກອບຈຳນວນ 24 ຊອງ, ນ້ຳໜັກລວມ 2,566 ກຣາມ, ນ້ຳໜັກຖົງເປົ່າ 2,355 ກຣາມຕໍ່ຖົງ, ນ້ຳໜັກຢາສຸດທິ 2,510 ກຣາມ. ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ທຳການຈັບກຸມ ແລະ ແຈ້ງຂໍ້ກ່າວຫາວ່າ ມີອາວຸດອອກລິດຕໍ່ຈິດ ແລະ ປະສາດປະເພດ 2 ເຄຕາມີນໄວ້ໃນຄອບຄອງ ເພື່ອຈຳໜ່າຍໂດຍຜິດກົດໝາຍ, ມີຢາເສບຕິດໃຫ້ໂທດປະເພດ 1 ແຮັບປີວໍເຕີ ໄວ້ໃນຄອບຄອງ ເພື່ອຈຳໜ່າຍໂດຍຜິດກົດໝາຍ ແລະ ເປັນບຸກຄົນຕ່າງດ້າວສັນຊາດລາວ ເດີນທາງເຂົ້າມາ ແລະ ພຳນັກຢູ່ໃນລາຊະອານາຈັກ ໂດຍການອະນຸຍາດສິ້ນສຸດຢູ່ເກີນກຳນົດ, ພ້ອມທັງແຈ້ງສິດໃຫ້ຊາບ ແລະ ນຳຕົວສົ່ງພະນັກງານສອບສວນເພື່ອດຳເນີນຄະດີຕາມກົດໝາຍ.